ນີ້ທຸກຄົນ ຕອນນີ້ນ້ອງເຕັງມາຮອດເຮືອນແລ້ວ ດຽວເຮົາມາຖ້າເບິ່ງປະຕິກິລິຍາຂອງແມ່ຄູນກັນ. ອີກ ໂອ້ ອ້າຍ ອ້າຍໄປຕໍ່ ໄປຕໍ່ແລ້ວຕຸກຫວາ. ຜົນສອບຍັງບໍ່ອອກປານນີ້ນະ ລຸ້ນແທ້ລຸ້ນວ່າຊິຜ່ານບໍ່ຜ່ານ. ອ້າວ ຜູ້ໃດມາ? ອ້າວ ອ້າວ ອີພໍ່ຕົກໃຈບໍ່ຄືເວີຍ ເຈົ້າບໍ່ຮູ້ເຮົາມາຫວາ? ບໍ່ແຫຼະ ອີພໍ່ບໍ່ຮູ້ເຮົາມາເພາະ ກໍວ່າມື້ນີ້ລົມກັນກັບແມ່ ໂທຫາລູກບໍ່ໄດ້ແຕ່ເຊົ້ານີ້ ໂທຫາໄອ້ຄຳ ໄອ້ຄຳກໍປັ່ນປ່ວນເລີຍວ່າໂທຫາລູກບໍ່ໄດ້ເດ້ມື້ນີ້. ຊິໄລ່ຢູ່ບໍ່ ນ້ອງໃສ່ນ້ອງສົມໄລ່ຢູ່ບໍ່? ສະບາຍດີ ສະຫວັດດີຄ່ະທຸກຄົນ. ຕໍ່ຈາກ EP ທີ່ແລ້ວ ດຽວມື້ນີ້ເຮົາຊິໄປເຊີໄພແມ່ ແຕ່ວ່າກ່ອນທີ່ຈະໄປ ເຮົາຈະມາແວະເອົາເຂົ້າກ່ອນ. ອ້າຍຕານເອົາເຂົ້າມາສີ. ນີ້ ອັນນີ້ໝ່ອງສີເຂົ້າ. ຍົກເອີຍ ເປົ່າຫຳແດ່ບາດນະ. ເອີ ຫຳນີ້ ເກືອບເປັດ ເປັດນ້ອຍ. ໂອເຄ ໄປ ເຮົາເດີນທາງກັບເມືອເຮືອນ ແຕ່ວ່າເອົາເຂົ້າມາໄວ້ກ່ອນ. ໄປ ໄປລະ. ເອົາເຂົ້າມາສີໄດ້ເສຍເງິນບໍ່? ເສຍ. ເປົ່າເທົ່າໃດ? ຄັນເປົ່າ 20,000 ຄັນບໍ່ເອົາຫຳລະບໍ່ໄດ້ເສຍ. ອໍ ບໍ່ເອົາຫຳບໍ່ໄດ້ເສຍ. ເປົ່າຫຳ 20,000 ກີບ 20,000 ກີບ ຄ່າສີເປົ່າ 20,000 ກີບ ແຕ່ຖ້າບໍ່ເອົາຫຳ ສີຟຣີ. ໂອ້ຍ ເລີດມາກ. ຈຸບແກ້ມໄດ້ມະ? ບາຍບາຍ ຈຸບຈ້ະ. ທຳໄມເທອຕ້ອງເຊັດທຸກຄັ້ງເວລາທີ່ສັນຈູບເທອ? ຮະ? ສັນໄມ່ໄດ້ລັງກຽດ ສັນຂີ້ດຽດຊື່ ໆ. ເທອໄມ່ໄດ້ລັງກຽດສັນ ແຕ່ເທອຂີ້ດຽດສັນບໍ? ຮະ ມາຫອມແກ້ມສັນດູ. ມາເດ້ ຮະ ມານີ້ເລີຍ. ເທອບໍ່ໄດ້ລັງກຽດສັນ ແຕ່ເທອຂີ້ດຽດສັນແມ່ນບໍ່? ອອກ ອອກ ອຸ້ຍ ອຸ່ນນະ ອຸ່ນນະ ມືຈະໄປເບິ່ງກ້ອງເຂົາອີກ. ເອີ ສະຫວັດຖັງພຸ້ນເດ້. ວ້າວ ບັນຍາກາດ ອັນນີ້ເສັ້ນທາງເຂົ້າມາບ້ານນ້ອງຕຸກຕາເອງເດີ. ເອົາລົງ ຮອດແອ ເອົາລົງ ເອົາລົງ. ນີ້ ເສັ້ນທາງເຂົ້າມາບ້ານ ຄືຢູ່ອັນນີ້ອູ້ມາ ມັນຈະເປັນເສັ້ນທາງຄອນກຣີດ ແຕ່ວ່າພໍເສັ້ນທາງເຂົ້າມາບ້ານ ມັນຈະເປັນເສັ້ນທາງແດງແບບນີ້ ມັນເຂົາໄດ້ເປັນຊອຍເຂົ້າມາທຸກຄົນ. ມັນຕ້ອງຄ່ອຍໆຂີ່ເດ້ແຖວນີ້. ໄອ້ນີ້ວ່າອັນນີ້ແມ່ນລາວບໍ່? ເຂົາເຈົ້າກ້າຢາງພາລາ ເຂົາເຈົ້າກ້າຢາງພາລາ. ຊ່ວງນີ້ຝົນຕົກເນາະ ຫຍ້າອີ່ຫຍັງກໍເລີ່ມງາມ ເພາະວ່າມັນຊິເລີ່ມເຂົ້າສູ່ແບບເຮັດໄຮ່ເຮັດນາ. ຊ່ວງແບບໜ້າຝົນແຖວນີ້ເຕັມໝົດເລີຍເດ້ນ້ຳ ມັນຈະເປັນຫ້ວຍຮ່ອງແບບນີ້ເຕັມໝົດເລີຍ. ເກີດດັງດຶງກໍໄດ້ກະເດັງ. ຫຼັກໆຢູ່ບ້ານຢູ່ເມືອງນີ້ກໍແບບອາຊີບແບບປະຊາຊົນທຳມະດາ ກຣີດຢາງ ລ້ຽງຄວາຍ ລ້ຽງໂຕງົວອີ່ຫຍັງຊີ້ນະ. ເດັກນ້ອຍເຂົາເຈົ້າເຮັດຫຍັງ? ໂອ້ ເຂົາເອົາໝາກໄຟກ່ອນ. ໂອ້ ໝາກໄຟຢູ່ໃສນະ? ໂອ້ ໂອ້ ຢາກກິນນຳເດ້. ລັກເອົາໝາກໄຟຢູ່ໃສນະ? ບໍ່ ໄປເອົາຂອງແມ່ແອ. ແມ່ແອຫວາ? ໝາກໄຟຢູ່ໃສຫວາ? ແມ່ແອນະ. ໝາກໄຟບ້ານ. ແລ້ວຈາກເສັ້ນທາງໄປໜ້າ ຕ້ອງມີຕົ້ນໜຶ່ງຢູ່ຫັ້ນນະ ເຂົາບັກຖິ້ມແລ້ວຫວາ? ເນີ້ຍ ໄຟເຂົານີ້. ເອີ ເອົາປະ. ເອີ ເອົາເລີຍ. ເນຕານເອົາມາ. ນີ້ ຍາກະໝາວບໍ່ທັນ. ປ້າ ນີ້ນະເຕັມເລີຍ ມື້ໜ້າເມົາເນາະ. ເອີ ປ້າ ມາໝາກໄຟເນາະ. ຢູ່ອັນນັ້ນນະ ໜ້າພໍ່ເຮົາ ເຮົາ ໃຜກໍມາເອົາໝາກໄຟເນາະ ບໍດີ້ ເອົາໝາກໄຟເນາະ. ໂອເຄ ໂອເຄ. ຄັນກໍປ່ຽນເຄື່ອງແລ້ວກໍຊິໄປເອົາໝາກໄຟ. ເອົາໝາກໄຟເນາະ. ເຄີຍຫຼິ້ນເກມໂຣບັອກບໍ່? ບໍ່ ຕູ້ບໍ່ເຄີຍຫຼິ້ນເກມໂຣບັອກ. ມັນໄດ້ຂຽນເປັນພາສາອັງກິດ. I don't know. I ຂຽນໃຫ້ພວກເທີ. I never. You ເຄີຍໃຊ່ໄໝ? ວ້າວ ອັນນີ້ໝູ່ບ້ານ ໃນໝູ່ບ້ານຂອງໂພນມ່ວງ ນອກໝູ່ບ້ານໂພນມ່ວງແມ່ນຢູ່ເຮືອນໃນອູ່ພຸ້ນ. ໂຄ້ງອັນນີ້ເຮືອນນ້ອງຕຸກຕາ. ອັນນີ້ເລົ້າເຂົ້າ ເລົ້າເຂົ້າ. ດຽວນີ້ຫັ້ນນະ ຫາເຮັດຍາກເລີຍເລົ້າເຂົ້ານີ້ ເພາະສ່ວນຫຼາຍບໍ່ຄ່ອຍມີແລ້ວ. ຮອດເຮືອນແລ້ວ ມາເບິ່ງອີ່ແມ່ຊິເປັນຈັ່ງໃດນໍ. ມາເບິ່ງແມ່ຄູນນໍ ຊິເຫັນເຮົາບໍ່ນໍ. ຕື້ໆ ໂອ້ ແມ່ຈຳປີ. ໂອ້ ໂອ້ ອີ່ແມ່ ເຫັນອີ່ແມ່ນອນໃນເຮືອນ. ອ່ະ ຫິ້ວຂະໜົມລົງແດ່ ຫິ້ວຂະໜົມລົງແດ່. ມາຜູ້ກາຕິຊິບອກແລ້ວນະ. ອ່ະ ໄປລົງ. ໃສ່ອັນນັ້ນລະ ເອົາລູກ ໂອ້ຍ ເປັນຫຍັງ? ຢ້ານແຕ່ບໍ່ໄດ້ຫຼົບ. ຮັລໂຫຼ ອ້າວ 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 ຢ່າ ຢ່າໝົດເດ້. ອ້າວ ມາແລ້ວຈັ່ງໄດ້ ແລ້ວຈັ່ງໄດ້ສະໄພອີ່ແມ່ອີກ. ໂອ້ ອ້າຍ ອ້າຍໄປຕ້ອນອ້າຍຕຸກຫວາ ບໍ່ຮູ້ວ່າອ້າຍຕຸກມາ. ໂອ້ ແລ່ນລົງກອດ. ມາ ກັບມາຊຸດນີ້ ຜົມກະສັ້ນ ສີຜົມກະດຳ. ໂດຍ ເກມໂຣບັອກ ຊິຫຼິ້ນໂທລະສັບຫັ້ນ. ເກມ ເກມ. ຮະ? ໂຫຼດແລ້ວເກມໂຣບັອກຫັ້ນນາ. ໂຫຼດລະ. ຫິວເຂົ້ານະແມ່. ເຂົ້າບໍ່ມີອະໄລກິນ. ທຳໄມໄມ່ມີອະໄລກິນເລີຍ? ໄມ່ມີອະໄລກິນແມ້ແຕ່ນິດດຽວເລີຍເຫລອ? ອັນນີ້ມັນຈ່ອຍ. ຈ່ອຍຫວາ? ເອີ ໂອເຄ. ເປັນຫຍັງ? ຈ່ອຍຫວາ? ເຮົາຈ່ອຍໃສ່ຫວາ? ລອງຈັບກ້ອງເຮົາເບິ່ງເຮົາ ໃຫ້ FC ເບິ່ງ. ເບິ່ງນ້ອງຕຸກຕາ ນ້ອງຕຸກຕາຈ່ອຍຫວາ? ຂານ້ອຍຫວາ? ຂາກະນ້ອຍໆນີ້. ເຊິ່ງຫຸ່ນດີແຫຼະເນາະ. ຈ່ອຍອີ່ຫຼີ ບໍ່ຄ່ອຍໄດ້ກິນເຂົ້າເຊົ້າເດ້ ກິນແຕ່ສວຍກັບແລງ ບາງທີສວຍ. ແລະກັບມາເຮືອນໃນສາມ ຢູ່ແຕ່ 3 ມື້ໜຶ່ງກໍໄດ້ກັບໄປວຽງອີກ ເປີດຮຽນ. ຜົນສອບຍັງບໍ່ອອກປານນີ້ນະ ລຸ້ນແທ້ລຸ້ນວ່າຊິຜ່ານບໍ່ຜ່ານ. ອີ່ແມ່ ຄັນຊິວ່າບໍ່ຜ່ານເດ? ບໍ່ຜ່ານກໍຮຽນອີກ. ບໍ່ຜ່ານກໍຕ້ອງຮຽນ AK 1 ໃຫ້ຜ່ານ. ຄັນບໍ່ຜ່ານກໍຕ້ອງລົງຮຽນ AK 2. ໂອ້ ຖ້າເບິ່ງກ່ອນ. ຄັນຜ່ານເດ ອີ່ແມ່ຊິເອົາຫຍັງໃຫ້ເຮົາ? ມື້ນີ້ຜົນສອບຕ້ອງອອກ ດຽວຖາມອາຈານລາວຊື່ຢູ່. ອີ່ແມ່ຊິຊື້ຄຳໃຫ້ບາດໜຶ່ງບໍ່? ຄຳຫຍັງເກາະ? ຄຳຊັ້ນໜຶ່ງ ອັນ ຊັ້ນຈຽງ ລັກເຊົາຫັ້ນນະ. ຄຳປອມ 1 ບາດ ເບົາຈຸງເວງ. ໄປ ດຽວບາດນີ້ມາຮອດເຮືອນລະ. ແທ້ຈິງກະບໍ່ຄ່ອຍເຊີໄພປານໃດດອກ ເພາະວ່າເຫັນມາແຕ່ຢູ່ ອັນ ຂັບລົດມາລະ ເຫັນມາແຕ່ຢູ່ຫັ້ນລະ. ອີ່ແມ່ກໍຊິງົງໆ ເພາະວ່າມື້ວານນີ້ກໍໂທບອກອີ່ແມ່ວ່າເສັງແລ້ວນະແມ່ເນາະ. ອັນດຽວກໍ ດຽວມື້ນີ້ມີເລື່ອງຊິເລົ່າໃຫ້ທຸກຄົນຟັງເດີ. ອັນ ນ້ອງຕຸກຫັ້ນນະ ນອນແມ່ນບໍ່? ເອີ ຂຳກໍຫົວ ແນວໝູ່ລະນອນເນາະ ເຮົາລະນອນເດິກ ເພາະວ່າເຮົາຫັ້ນນອນສວຍ. ຕອນແລງເຮົາໄປກິນເຂົ້າມາ ແລ້ວເຮົາກໍມານອນແມ່ນບໍ່? ເຮົານອນ 3 ໂມງ 4 ໂມງແລງກໍນອນ ນອນຈົນຮອດປະມານ 9 ໂມງ 10 ໂມງ 9 ໂມງ 9 ໂມງ 10 ໂມງຕື່ນມາ ໂທລະສັບບໍ່ໄດ້ເປີດ ເພາະວ່າເຮົາເສັງລະ ອາຈານໃຫ້ປິດເຄື່ອງ ແບບບໍ່ໃຫ້ມີຫຍັງແຈ້ງເຕືອນນະ. ປິດບໍ່ວ່າ ແຕ່ໂທບໍ່ຕິດ ເປັນຄວາມໝາຍອັນ ບໍ່ ໂທຕິດ ແຕ່ວ່າ ເຊົ້າມາຫັ້ນ ໂທຕິດ ແຕ່ວ່າມັນບໍ່ແຈ້ງເຕືອນໃຫ້ເຫັນຫັ້ນນະ ເພາະວ່າເຮົາປິດສຽງອັນນັ້ນໄວ້ຫັ້ນນະ ນັ້ນແຫຼະ. ແຕ່ວັນນີ້ລະ ນ້ອງຕຸກຕື່ນມາຕອນເດິກ ເຮົາກໍໂທກັບແມ່ ແມ່ວ່າແມ່ນອນ ໂອເຄ ດຽວເຮົາອາບນ້ຳກ່ອນ. ອາຈານນ້ອງເຕັງກະນອນເດິກ ບັດນັ້ນນະ ນອນເດິກ ເພາະວ່າເບິ່ງໜັງອີ່ຫຍັງນີ້ແຫຼະ ເບິ່ງໜັງອີ່ຫຍັງກໍນອນເດິກ ແລ້ວນອນເດິກ ເພາະຕື່ນສວຍ ເພາະບໍ່ມີຮຽນເນາະ ຕື່ນສວຍ ຕື່ນສວຍປະມານຈັກໂມງ 10 ໂມງຫວາ? ໂທໄດ້ ໂທລູກ 10 ໂມງ 10 ໂມງ ແມ່ນແລ້ວ 11 ໂມງຍ່າງ 11 ໂມງຍ່າງ ເຮົາ ນ້ອງຕຸກຕື່ນປະມານ 11 ໂມງຍ່າງ ປະມານ 10 ໂມງນີ້ແຫຼະ ຕື່ນມາ ເອົ້າ ໂທລະສັບ ໂອ້ ລືມເບິ່ງເລີຍວ່າຈັກໂມງອະ ລືມເບິ່ງໂມງ ມາເບິ່ງໂມງ ປາດ ຈັກເອື້ອຍຕາ ຈັກເອື້ອຍອູ້ ຈັກອີ່ແມ່ໂທມາ ກໍເລີຍໂທກັບເອື້ອຍອູ້ກ່ອນ ອັນດັບແລກໂທກັບເອື້ອຍອູ້ວ່າ ຮັລໂຫຼ ມີຫຍັງ? ອ້າວ ເຮັດຫຍັງຢູ່ຄືບໍ່ຮັບສາຍ? ເຮົານອນຫາກໍຕື່ນນະ. ໂອ້ຍ ເນາະ ຈະແມ່ນສາດເດ ເພິ່ນວ່າ ເຮົາບໍ່ມີຮຽນເດ ເຮົາເສັງແລ້ວ ມື້ນີ້ເຮົາບໍ່ມີຮຽນ ເຮົາກໍເລີຍນອນຕື່ນສວຍ. ເອີ ໂທກັບແມ່ໂຕແດ່ ແມ່ໂຕໂທຫາໂຕແທ້ວ່າ ກໍເລີຍໂທຫາກັບແມ່ ແລ້ວກໍຈັ່ງແຊັດບອກເອື້ອຍຕາ ແລະເລື່ອງລາວແບບວຸ່ນວາຍ ແບບທັງໆທີ່ນອນຢູ່ ອັນດັບແລກອີ່ແມ່ຄິດວ່າມັນຊິເກີດຫຍັງຂຶ້ນ? ເກີດຫຍັງຂຶ້ນ? ຄິດວ່າແບັດໂທລະສັບເພ. ຄິດວ່າໂທລະສັບເພບໍ່? ເຂົາມີໂທລະສັບເພ. ຄິດວ່າໂທລະສັບເພ ແລ້ວກໍ ໂອ້ ໂທບໍ່ໄດ້ວ່າລູກໄປອັນໂຮງຮຽນ ໄປໂຮງຮຽນບໍ່? ແມ່ບໍ່? ເອີ ແມ່ຄູນຫັ້ນນະ ທັງໆທີ່ບອກວ່າ ແມ່ເອີຍ ເຮົາຮຽນເວລານີ້ຮອດເວລານີ້ເດີ ແຕ່ແມ່ຄູນຫັ້ນນະ ຮຽນຢູ່ກະໂທຕິດໆ. ອ້າວ ລືມເນາະ ລືມວ່າລູກບໍ່ໄດ້ຮຽນ. ກຳລັງຮຽນຢູ່ຕອນ 10 ໂມງ 11 ໂມງ ກຳລັງນັ່ງຮຽນຢູ່ ໂທລະສັບສຽງຕິງໆໆໆ ອັນທັງທີ່ບອກແມ່ຕະຫຼອດເດ້ວ່າ ເອີ ໂອເຄ ເຮົາຮຽນເວລານີ້ຮອດເວລານີ້ເດີ ແມ່ເພິ່ນລືມ. ຄືແບບຢູ່ນຳກັນໄປຢູ່ນຳກັນມາແບບຊິລືມເບິດນະ. ສະແດງວ່າຍາມພໍ່ໂຕມື້ຄືນນີ້ໄປຫຼິ້ນເກມຟຣີຟາຍນະ ດັງນະ. ນີ້ໜູເກີບ. ເອົາກະເປົາໄວ້ກ່ອນ. ໜັກແຮງກະເປົາກໍໄດ້ ບໍ່ແມ່ນໜັກຫຍັງເດ້ ໜັກຄອມ. ເຂົາເອົາມາແຕ່ສອງຊຸດໜຶ່ງນະ ເຄື່ອງນຸ່ງ. ຕາຍແມ່ ເອົາໄປເອົາມາ ເຄື່ອງນຸ່ງເຮົາຊິບໍ່ໄດ້ນຳໄອ້ຄຳຍ້ອນແລ້ວບັດນີ້. ຊວນກັນໄປຊວນກັນມາຢູ່. ເສື້ອຫັ້ນນະ ສອງໂຕເລີຍແມ່ນບໍ່? ຮູ້ນັ້ນເນາະ ບໍ່ຝາກ. ບໍ່ຮູ້ເດ້. ເຮັດຫຍັງກິນແລງເນາະ? ຫິວເຂົ້າ. ຫາກິນເຂົ້າກ່ອນ. ບໍ່ໜ້າຈະກິນເຂົ້ານະ ບໍ່ໄດ້ກິນເຂົ້າ. ຂ້ອຍບໍ່ຢາກກິນໝາກກ້ວຍ ຂ້ອຍຢາກກິນເຂົ້າ. ຮະ? ກິນຫຍັງກໍໄດ້ຕອນນີ້ ເພາະວ່າຫິວເຂົ້າທີ່ສຸດຂອງທີ່ສຸດ. ກິນເຂົ້າສວຍເລີຍ ກິນເຂົ້າເຈົ້າ ກິນເຂົ້າເຈົ້າ. ຊື້ຕູ້ໃໝ່ຫວາ? ຫຶ? ໄປຕະຫຼາດຫວາແມ່? ແມ່ຊິໄປຕະຫຼາດຫວາ? ຈັກວ່າ. ເຮົາເຮັດໝາກໄຟເອື້ອຍມຸດຫັ້ນນະ ຢູ່ສວນເອື້ອຍມຸດຫັ້ນນະ ບັກຫຼາຍໆແຫຼະ. ຫວານວ່າສຸກບໍ່? ແຊບກໍ ຫວານໆ ເຄີຍກິນຢູ່ຕອນນ້ອຍ ເຄີຍໄປລັກຂອງລາວຢູ່. ມັນສຸກແລ້ວສະບໍ່ເປັນຫຍັງ? ສຸກແລ້ວເດັກນ້ອຍໄປເອົາບັກຫຼາຍເນາະ ເດັກນ້ອຍໄປເອົາບັກຫຼາຍເນາະ. ມື້ແລງໄປເອົາຢູ່ນີ້ນະ. ມື້ແລງເອົາຢູ່ໃສ? ເຈົ້າຂອງເຮືອນໃຜ? ພາກັນໄປສີອັນທີໜຶ່ງແລ້ວ ປ້າ ຖືກ ໄປເອົາຂອງພໍ່ໃສນະ ຄັນຫວານສຸກແລ້ວ. ພໍ່ໃສຫວາ? ແກງອັນນັ້ນ ແກງໄກ່ໃສ່ໜໍ່ສົ້ມ. ເບິ່ງໂຍນຂຶ້ນຈົນຫົວຈົນຕາຍຈາກຟ້າ ຈົນຕາຍຈາກຫົວເລີຍ. ມີເຂົ້າຈ້າ ມີເຂົ້າຈ້າ. ແຕ່ວ່າເຂົ້າເປັນຕາບີລະບໍ່ນີ້ນະ? ຄືນາຍເພິ່ນລະຫວາ? ເອີ ສັກພັກແລ້ວແຫຼະ ຕັ້ງແຕ່ເຮົາມາເພິ່ນອາຍລະເດ້. ມີເຂົ້າມີນ້ຳ. ອູ້ ມາເຮືອນຍັງມີສຽງຈັກຈັ່ນຢູ່ເວີຍ. ອັນນີ້ຜັກອີ່ຫຍັງ? ຜັກໂຫລະພາຫວາ? ໃສ່ອັນ ໂຫລະພາ ເຄື່ອງ ເອີ ອັນນັ້ນກໍໄມ່ໄດ້ ກໍໂຫລະພາ. ໂຫລະພານີ້ໃສ່ອັນຕົ້ມກົບຕົ້ມຂຽດນະ ແຊບໆ ກັບເຫັດຂະແໜງລະມັກເນາະ. ໄປເກີດແລ່ນໄປກ່ອນແມ່ນບໍ່? ມັນໆແບບນີ້ພໍຈະເປັນລູກສະໃພ້ແມ່ອ້າຍໄດ້ບໍ່? ບໍ່ໄດ້. ເຂົາຄິດສັດທາ ໂອ້ ຫິວເຂົ້າເດ້ເນາະ. ມື້ນີ້ເຮົາເຮັດເອາະ ແກງໄກ່ໃສ່ໜໍ່ໄມ້ສົ້ມ ແຊບໆເດີ. ຊິຫຼາຍຢູ່ບໍ່ເນາະ? ໃສ່ໜໍ່ໄມ້ສົ້ມຫຼາຍຢູ່ບໍ່? ກັບມາເຮືອນມາຊານນີ້ກະເປັນຄົນວຽກຊານ ກະຊິວໆ ສະບາຍໆ. ໂອ້ ຄືຊິຕົກອີກແລ້ວນີ້ນະ. ເມື່ອວານນີ້ກໍເປັນຈັ່ງຊີ້ແຫຼະ ສຸດທ້າຍແລ້ວກໍຕົກ ແມ່ນບໍ່? ຮ້ອງແບບເຮັດເຮົາອັນບໍ່ກ້າໄປກຣີດຢາງນະ. ຟ້າຮ້ອງນີ້ ຟ້າຄະເລີນ. ມັນຕົກໄປບາງໝ່ອງຊື່ໆນະ ເພາະມັນເປັນແບບເພີງແບບມັນໃກ້ໆກັນ ແລ້ວມັນຮ້ອງໃກ້ໆ ສຽງດັງ. ເຮົາກໍຕົກຢູ່ອັນລອງສານ ແຕ່ວ່າຕົກແລ້ວມັນບໍ່ແຮງນະ. ບໍ່ຕົກແຮງ. ເຮົາກໍຖ້າຈັບກຣີດຢາງຢູ່ແລ້ວ. ແອບເຂົ້າ. ໂອ້ຍ ປວດຮາກຍັງບໍ່ແລ້ວ ບັດນີ້ເຮົານັ່ງລົດມາ. ຮ້ອນແຮງ. ມັນແອອັດນະ ມັນບໍ່ແບບ ບໍ່ມີອາກາດ ບໍ່ຖ່າຍເທ ແລ້ວມັນວຽນຫົວ ລົດມັນອອດແອດອອດແອດນຳ. ມີຜູ້ສາວຜູ້ໜຶ່ງ ເພິ່ນນັ່ງຢູ່ຂ້າງຫຼັງ ເພິ່ນຮາກແທ້ຮາກວ່າ ເພິ່ນເມົາລົດຫັ້ນນະ. ເອີ ແລ້ວຄັນສົມມຸດວ່ານັ່ງລົດໄປ ຄັນແບບມີຄົນມາຮາກ ເອີ ຢາກຮາກ ແບບລາວຮາກແບບແຕ່ຕົ້ນຈົນຮາກ ເອີ ໂອ້ ຄົນ ບໍ່ໃສ່ເບິດພຸງເລີຍ. ຄົນທີ່ເຂົາເຈົ້າເອົາລົດມາແຮງຮ້ອນ ເຂົາເຈົ້າແຮງປວດຮາກ ແລ້ວມັນກໍຕັ້ງຢູ່ ແລ້ວມັນຮ້ອນອີກ ມັນບໍ່ຖ່າຍເທນະ ອາກາດ ອາກາດມັນບໍ່ ເປີດແອໃຜໄດ້ຍິນ. ເປີດແອບໍ່ວ່າ ກະຈົກລາວກໍບໍ່ເປີດ. ອ່ະ ທຸກຄົນ ດຽວມາຮອດເຮືອນແລ້ວ ດຽວນ້ອງຕຽງຈະຖ່າຍບັນຍາກາດໃຫ້ທຸກຄົນເບິ່ງ. ນີ້ ເອີ ມີນາ ສະບາຍດີ ເພິ່ນກຳລັງແຕ່ງກິນຢູ່ ມື້ນີ້ເຮັດເອາະໄກ່ໃສ່ໜໍ່ໄມ້ສົ້ມ. ດຽວນ້ອງຕຽງມາຖ່າຍບັນຍາກາດ. ຮະ? ນ້ອງໄປສົ້ມບໍ່? ນ້ອງໄປສົ້ມບໍ່? ໄປ ດຽວເຮົາໄປເຈາະເບິ່ງນ້ອງກຸກກິກກັນ. ເອົາໃສ່ກຸກກິກຫວາ? ໄປ ໄປເອົານ້ອງໄປສົ້ມນ້ອງກຸກກິກກັນ. ເຄີຍຄິດຖ້າ ຝົນຊິຕົກ. ພຸ້ນ ມືດໆ ມານະ. ຮາຍ ຮາຍ. ເຄິ່ງໆ ສາວລາວນີ້ທຸກໆຄົນຈະເຮັດວຽກເຮືອນວຽກຊານເປັນເບິດໃດພຸ້ນນາ. ຝົນຟ້າຮ້ອງ. ແລ້ວອັນນັ້ນກໍນອນຢູ່ດີໆ ໝູຍ່າງກໍມານຳໝູ. ຟ້າຮ້ອງ ບໍ່ກິກ ປົກກະຕິມັນກໍຊິຕົກຢູ່ແລ້ວ. ກິກເຂົ້າໜໍ່ໄມ້ສົ້ມແດ່. ບໍ່ ບໍ່ໃຫ້ກິກ ເວົ້າແມ່ນບໍ່ ບໍ່ໃຫ້ກິກ ບໍ່ໃຫ້. ເອີ ພີ່ນາມາຂໍໜໍ່ໄມ້ສົ້ມ. ບໍ່ ບໍ່ໃຫ້ກໍ ແມ່ເຮົາຫາໜໍ່ດ້ວຍຄວາມຍາກລຳບາກ ຍາກເສັນ ເພື່ອຊິໄດ້ແຕ່ລະໜໍ່ ແລ້ວກໍເພື່ອຊິໄດ້ເຮັດກິນ. ເອີ ອັນນີ້ກໍຢູ່ໃສ ໜໍ່ໄມ້ສົ້ມ ເອົາມາດູ. ກໍດີ ມີຄົນມາກິນຊ່ວຍແບບ ເຮີ້ຍ ເຮັດຜູ້ດຽວຫັ້ນນະ ແບບປະໄວ້ດົນນະ ແບບ ເຮົາເອົາລະແມ່ ມັນສາມາດເກັບໄວ້ດົນຫັ້ນນະ ແລ້ວຄ້າຍໆ ເອົາລະແມ່ ແຕ່ວ່າຫານີ້ກໍຫາມາເມື່ອຍ ກໍຫາມາຍາກ ເຮັດຜູ້ດຽວ. ແມ່ເຮັດຜູ້ດຽວອີກເນາະ. ແມ່ ແມ່ກໍເຮັດຜູ້ດຽວ ແບບບໍ່ມີຄົນຊ່ວຍອີກຫັ້ນນະ. ເບິ່ງກ່ອນ ເກັບໄວ້ຢູ່ບໍ່? ເອົາຫາງກ້ອງ ຈົກບໍ່ໄດ້ກໍມີນາ. ເອີ ຕົວລ້ຽງ ຕົວຍັງກັດມັນຢູ່. ເອົາ ໃສ່ເອົາໄດ້ເດີ ມັກໆ ແຫຼະ. ແມ່ນໄມ້ ໜໍ່ໄມ້ດົງ. ເຮົາມັກເຮັດແຈ່ວລະແບບໃສ່ໃບຂີງຫັ້ນນະ ຕຳມາໃສ່ໃບຂີງ ລະເສື້ອປາດຸກໜ້ອຍໜຶ່ງ. ເອົາກະເທດ ບໍ່ ໃສ່ເນື້ອປາກະແຊບ. ນ້ອຍແທ້ ເອີ ມີນາ. ຮະ? ນ້ອຍໂກນີ້ນະ ລອງໄປແກງໄວ້. ເອີ ນ້ອຍແທ້ ນ້ອຍຫວາ. ນ້ອຍ ບໍ່ໄດ້ຖ້ວຍຊ້ຳ. ບໍ່ຕ້ອງປະຢັດດອກ. ເອີ ມີນາ ນ້ອຍໂພດ. ບໍ່ຕ້ອງປະຢັດດອກ ອັນຄົນຊອຍກໍແມ່ນເຮົາ ປອກກໍແມ່ນ ເຮົາ. ເອີ ມີນາ ໄປເອົາລາຍ ດຽວເຮົາຊິຕຳແຈ່ວນຳ. ເອົາໄປເອົາລາຍ ເອົາໄປເພື່ອເຮົາຕຳແຈ່ວແດ່. ເອົາໄປຕົ້ມນີ້. ຂໍໜ້ອຍໜຶ່ງໄປກິນເດີ. ໜ້ອຍໜຶ່ງແມ່ນບໍ່? ບໍ່ຄ່ອຍມັກວ່າເນາະ ອັນນີ້ນະ. ຄ່ອຍມັກປານໃດນະ. ເອົາໄປຂໍໜ້ອຍໜຶ່ງເດີ. ຍິ້ມງາມນະກິກ ຄ່ອຍໄດ້ແຄບ. ເອີ ຮຽບຮ້ອຍ ພໍກິກເຊົາບໍ່ຕ້ອງຍິ້ມ ດຽວອັນຟ້າຊິຮ້ອງ. ຟ້າຮ້ອງ. ອໍ ໃສ່ອາລິອີກ. ຮະ? ອາລິອີກ. ບໍ່ຮູ້ເລີຍ ຕ້ອງຊື້ມາໃສ່ ບໍ່ຮູ້ອາລົກອາລະຫຍັງແຫຼະ. ເອົາວ່າ ອາລິແຕ່ງຕິໂຕນີ້ນະ. ບໍ່ຮູ້ເລີຍ ເຫັນເນາະ. ຮະ? ໃຫ້ເດົາເທົ່າໃດ? ນ້ອງຕົ້ນຕານເນາະ. ຮະ? ປ້າບ້າ 120,000 ແມ່ນບໍ່? ໂອ້ ຕຸກອາລິຂອງແທ້ 500,000 ຖືກກວ່າຕຸກ. ບໍ່ບອກດອກວ່າເທົ່າໃດ ເປັນຄວາມລັບ. ຂອບໃຈເດີກິກເດີ ຄ່າໜໍ່ໄມ້ສົ້ມເດີ. ຫອມແກ້ມພັນໜຶ່ງອະ. ບໍ່ນະ ຄ່າເຮົາເດີ ໜ້າມັນຢູ່. ຄ່າຫຍັງເກາະ ຄ່າຫຍັງວ່າ ຄ່າໜໍ່ໄມ້ສົ້ມ. ມີໃບຂີງບໍ່? ມີໃບຂີງບໍ່? ຕາຍເນາະ ອີເຮ ວ່າ ຂໍໃບຂີງ ບໍ່ມາກໍໄປເບິ່ງໄດ້ ສວນລາວຢູ່ໃສ? ບໍ່ ຢູ່ໃນ ເອີ ນຶກວ່າຢູ່ສວນລາວ ວ່າລາວຢູ່ໃນຕູ້ເຢັນພຸ້ນເວີຍ. ໂອເຄ ດຽວຢາກຕຳໃສ່ໃບຂີງ ບໍ່ໃສ່ໃບຂີງກໍໄດ້ ເພາະວ່າເຮົາມີ ອໍ ກຸກກິກ ມີອັນນັ້ນບໍ່? ຫອມແພ້ວ ໃສ່ ຕຳໃສ່ຫອມແພ້ວກໍໄດ້. ໄອ້ຕູ້ຊີ ເຮລໂລ ນີຮາວ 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 ວໍ ຈຽວຕຸກຕາ ກູບໍ່ຮູ້. ກິກຈັບກ້ອງໃຫ້ແດ່ ເອົາສະປີ ເຮົາຊິໄປຊື້ອາລິກ່ອນ ບັດນີ້ເກືອບຂາດ. ວ້າວ ສະປີນີ້ເວລາເຮັດວຽກນີ້ເພິ່ນຕ້ອງຟັງເພງນຳໄດ໋ ເອີ ຟັງເລື່ອງນຳໄດ໋ ຟັງເລົ່າເລື່ອງ ບໍ່ຊັ້ນບໍ່ມ່ວນແຫຼະ. ແມ່ ຂີງ ຂີງຢູ່ເສືອ ຂີງເຮົາໝົດແລ້ວ. ໂອ້ ຂີງເນາະ ຫອມແພ້ວ ຫອມແພ້ວ ນີ້ເດ້ ເອົາໄປຕຳໃສ່ອັນ ດອກໄມ້ແມ່ ຄຸດເຈົ້າມາແລ້ວຕາຍໝົດເລີຍ. ດຽວກິກ ບໍ່ກ່ຽວນະ ມາບໍ່ງາມ ມາເອເລີ ມາ ຖາມເຮົາມາເຮັດເດີ. ເຮົາມາເອົາຜັກຊື່ໆ. ເສັງແລ້ວເດ້ ເສັງແລ້ວລະ ເສັງ ຈົບ HK1 ເດ້. ກັບໄທບັດນີ້ ບໍ່ ຊິຕໍ່ HK2 ດຽວຖ້າຜົນສອບອອກກ່ອນ ຖ້າຜ່ານຊິຕໍ່ HK2. ຖ້າບໍ່ຜ່ານເດ? ບໍ່ຜ່ານວ່າກັບໄປຮຽນ HK1 ຄືເກົ່າ. ກໍຕ້ອງຜ່ານແຫຼະເນາະ ອຸສ່າຕິວເກືອບຕາຍ ຕິວຂຽນໆ ທັງທ້ອງຢູ່ຫັ້ນ. ລູກຍ່າໄວ້. ຍາມຝົນ ຍາມມັນຕາຍ. ກຸກກິກ ໝົດເນາະ ເຮົາວ່າຝົນຊິຕົກແຫຼະສາວປີ. ຈຽບໄດ້ບໍ່ນີ້ ຢາບນີ້? ອັນນີ້ມັນຜັກຊຽນຫຼືຊຽນ ຜັກຊຽນແມ່? ຊາຜັກຊຽນ. ຜັກຊຽນເລີຍ. ມັນມີຊາມັນແນ່ກໍ. ສາວປີ ເຮົາຢືມມີດຕັດແດ່ ມາ ຕັດຜັກເນົ່າ. ຄັນຊິຖາມວ່າຕຸກຕາມາເຮືອນສາວປີ ອີຫຍັງທີ່ເບິດກວ່າໝູ່? ຜັກເນົ່າ. ມັກເດ. ລະເຄີຍໄລ່ເດ້ ບອກວ່າຕາຍ ໄປຢູ່ໄທມາ ມາບ້ານກິນແຕ່ຜັກເນົ່າ ກໍກິນແນວອື່ນແດ່ແມ່ ເພິ່ນວ່າ. ກັບເດ້ ເອົາໄປກັບແຊບ ກັບຕຳໜໍ່ໄມ້ສົ້ມ. ຈັບກ້ອງໃຫ້ແດ່. ເອີ ແມ່ ອ້ອຍເຮົາຄືບໍ່ງາມແມ່? ບົດເຕັມ. ເອົາຂ່າໄປເສີ. ຂ່າເອີຍ ບໍ່ໄດ້ເອົາມາ ຂ່າຢູ່ເຮືອນ. ບໍ່ຄິດວ່າຂ່າຢູ່ຫຍັງ. ອັນນີ້ຜັກເນົ່າ ອັນນີ້ເປັນສິ່ງທີ່ແບບວ່າມັກແຮງ ແບບໂຄດມັກເລີຍ. ຈັກເປັນຫຍັງກໍບໍ່ຮູ້ ມັກແທ້ມັກວ່າ. ອັນໃດເໝັນໆນີ້ມັກຊິແຊບສະເໝີ. ຜັກຮາກເດ? ຜັກຮາກແຮງແຊບ ແຮງມັກ. ແຮງມັກຜັກຮາກ. ເອົາຢູ່ກ້ອງກໍໄດ້ມັ້ງ ຢູ່ເທິງຄືຊິແບບອັນນັ້ນໂພດ. ເອົາໄປກັບໃສ່ ຮະ? ມາມື້ນີ້ ແມ່ນ ເອເດີຄິດຮອດເຮົາຫວາ? ອັນນັ້ນນະ ແມ່ນ ວ່າລົດຮອດ 4 ໂມງ 4 ໂມງປາຍ ແມ່ນບໍ່? ແມ່ນໃຜກໍຫຼົງເນາະ ແມ່ນໃຜກໍຫຼົງວ່າເຮົາກັບເອື້ອຍມີນານະ ຫຼົງໄປຫຼົງມາຢູ່. ເອີ ບໍ່ເປັນຫຍັງດອກ ນີ້. ເອີ ດຽວຈັກໜ້ອຍເຮົາກໍເຖົ້າ ເຮົາກໍເປັນແນວນັ້ນແຫຼະ. ຈັກໜ້ອຍເຮົາເຖົ້າໄປ ເຮົາກໍຊິເປັນຄືແມ່ຕູ້ຫັ້ນແຫຼະ ຂີ້ຫຼົງຂີ້ລືມ ແລ້ວກໍຕາມົວຕາລາຍ. ນີ້ ອັນນີ້ຜັກເນົ່າ. ຕອນນັ້ນມັກໆ ກວ່າຕອນນີ້ຮູ້ສຶກວ່າມັນຂົມໆ. ມັນຊິອອກຂົມໆ ອະ ຖ້າບາງຄົນກິນຂົມໆ ສົກຄືນປີກອະ. ມັນແທ້ເນາະ ສາວປີເນາະ. ໂອ້ ມັນ ບາດນີ້ຄັນມັນກໍຊິບໍ່ຕຸກໄປ. ເກັບຫອມແພວໄປຕຳໃສ່ເອົາ. ສະຕໍເບີຣີປີນີ້ບໍ່ໄດ້ກິນຈັກໜ່ວຍເລີຍເນາະ. ປີໜ້າປູກໃໝ່ ເອົາໃສ່ຢາງ ປູກໄດ້ເປັນຫູເປັນຫູ. ມັນຖືກຂີ້ດິນແລ້ວມັນເນົ່າເບິດດອກ. ໝົດຈໍ. ວ່າໂທລະສັບກ້ອງໄອ້ຕຸກຮ້ອນ ໆ. ຮ້ອນ ເອື້ອຍຖ່າຍແຕ່ດົນພຸ້ນ ເອື້ອຍຖ່າຍຕັດຄລິບ ອັບຄລິບແດ່. ຍັງບໍ່ທັນໄດ້ມອດ ວັນນີ້ບໍ່ທັນໄດ້ພັກຜ່ອນ ຕັ້ງແຕ່ 1 ໂມງລະ. ຈະອອກມາຕອນຈັກໂມງ? 1 ໂມງ. ແລ້ວບັດນີ້ນະ ປະເດັນຫັ້ນນະ ລົດຕູ້ນະ ອັດບໍ່ອັດ ເປີດປະຕູກໍບໍ່ເປີດ ແອເປີດບໍ່ໄດ້ອີກ. ມີຜູ້ສາວຜູ້ໜຶ່ງນັ່ງຢູ່ທາງທ້າຍຫັ້ນແຫຼະ ຮາກຕັ້ງແຕ່ອອກຂຶ້ນມາເລີຍ ຮາກແທ້ຮາກວ່າ ຜູ້ນັ່ງຢູ່ນຳມັນຈະຊິຮາກນຳນະ ຄືແບບຮາກແທ້ນະ ຄືແບບຜູ້ທີ່ບໍ່ເມົາລົດກໍຈະຊິຮາກນຳ ສາວປີ ແບບຊີ້ນະ. ແບບລົດຕູ້ພັດແຄບໆຊະເນາະ. ລົດມັນຄົນເຕັມແລ້ວ ຜູ້ຮາກເຂົ້າໄປນັ່ງທາງທ້າຍບັດນີ້ ທ້າຍລົດເລີຍ. ບໍ່ມີຄົນໃຈດີປ່ຽນໃຫ້. ກໍບໍ່ມີຜູ້ປ່ຽນເລີຍນະ ກໍເລີຍຮູ້ສຶກ ເຮົາພັດນັ່ງທາງທ້າຍຄືກັນ ແຕ່ວ່າເຮົາຖັດມາຈາກທ້າຍຫັ້ນນະ ນັ້ນແຫຼະ ເຮົາກໍຈັກຊິປ່ຽນຫຍັງໄດ້ ມັນບໍ່ຕ່າງກັນດອກ ໝ່ອງນີ້ກັບໝ່ອງນັ້ນຊີ້ນະ. ເນຍ ໄດ້ຫອມແພວກັບອັນນີ້. ແອ້ງເອົາໄປໜ້ອຍແທ້. ເອົາໃສ່ຕຳໜ້ອຍໜຶ່ງ. ຮູ້ບໍ່ນ້ອງຊື່ຫຍັງ? ນ້ອງຊື່ຜັກແພວ. ອໍ ຈື່. ຈື່ບໍ່ກິກ? ກະໂຕຫັ້ນແຫຼະ ເວົ້າໃຫ້ຟັງ. ໄປຢູ່ຈີນແລ້ວກໍ ວ່າອ້ວນ. ແມ່ນຫວາ? ອັນນ້ອງຜັກແພວໄປຢູ່ຈີນລະເດ້. ເປັນສາວອັນບໍ່? ເພິ່ນກຸກກິກນີ້ຫວາ ເປັນເອື້ອຍ ເອື້ອຍ ເອື້ອຍຈັກປີກໍ? ພໍ່ແມ່ມັນ ແມ່ມັນຈົນລວຍເບິດ. ແມ່ນຫວາ? ຊື້ເຮືອນໃຫ້ແມ່ມັນເດ້ ຊື້ຄັນໃຫ້ແມ່ມັນຊື້ເດ້. ປ້າ ດີອະ. ດີແລ້ວ. ໄປໄດ້ດີກໍດີ ຢ່າແຕ່ໄປບໍ່ໄດ້ດີຫະ. ນີ້ ໂອ້ຍຕາຍ ໄປ ເມືອເຮັດແນວກິນກ່ອນ ວ່າຊິໄປລັກເອົາໝາກໄຟເດ້ນີ້. ຢູ່ຫັ້ນນະ. ໄປ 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 ໄປຄລິບກ່ອນ ໄປຄລິບ. ນີ້ ເຮົາໄດ້ແລ້ວ ອັນນີ້ຄືຜັກທີ່ເຮົາຈະເອົາມາເຮັດກັບຜັກເນົ່າ ກໍຄືກັບອັນນີ້ ຄືຈະເອົາມາຕຳໃສ່ກັບອີ່ຫຍັງເກາະ ສົ້ມໜໍ່ໄມ້ ພໍກັບມາເຮືອນແລ້ວ ດຽວເຮົາຊິມາເບິ່ງອາການພໍ່ຄຳສັກກັນວ່າເປັນຈັ່ງໃດ ພໍ່ເພິ່ນກຳລັງນັ່ງລັບມີດຕັດຢາງຢູ່. ອູ້ ຍຸງຫຼາຍ ຝົນຊິຕົກ. ສະບາຍດີພໍ່. ອ້າວ ຜູ້ໃດມາ? ອ້າວ ອ້າວ ພໍ່ຕົກໃຈບໍ່ຄືເວີຍ ເຈົ້າບໍ່ຮູ້ເຮົາມາຫວາ? ບໍ່ແຫຼະ. ອີ່ພໍ່ບໍ່ຮູ້ວ່າເຮົາມາພໍ່? ກໍວ່າມື້ນີ້ລົມກັນກັບແມ່ ໂທຫາລູກບໍ່ໄດ້ແຕ່ເຊົ້ານີ້ ໂທຫາໄອ້ຄຳ ໄອ້ຄຳກໍປັ່ນປ່ວນເລີຍວ່າໂທຫາລູກບໍ່ໄດ້ເດ້ມື້ນີ້. ເຮົານອນຢູ່ເນາະ ເຮົາບໍ່ມີຮຽນນະ ເຮົາເລີກ ມື້ວານນີ້ເຮົາເສັງເດ້. ບໍ່ວ່າ ນອນຈົນຮອດຕອນທ່ຽງ 12 ໂມງ ໄອ້ຄຳກໍຈົນ ຮອດ 10 ໂມງພໍ່. ເຈັບຫົວເລີຍວ່າ ເອົາ ໂທຫານ້ອງບໍ່ໄດ້. ເຮົານອນ 11 ໂມງ ເຮົານອນ ເຮົາຕື່ນ ເຮົາ ໂທຫາລູກ ເຮົານອນທ່ຽງຄືນພຸ້ນນະ ເພາະວ່າມື້ວານຕອນແລງເຮົານອນເດ້ ເຮົານອນນັດແລງເດ້. ເອົາ ແລ້ວມາເຮັດຫຍັງ? ອີ່ແມ່ໃຫ້ມາ. ຫວາ? ເຮົາເສັງແລ້ວມື້ວານນີ້ເດ້ ຖ້າຜົນສອບອອກ ຖ້າສອບຜ່ານກໍຕໍ່ AK2 ມື້ວັນຈັນນີ້. ອໍ. ຖ້າບໍ່ຜ່ານເດ້ພໍ່? ເອີ ຄັນບໍ່ຜ່ານ ກໍຕ້ອງຮຽນຄືນ. ເອີ ຕັ້ງໃຈຮຽນໃໝ່ອີກ. ແຕ່ວ່າເຮົາກໍຕັ້ງໃຈຮຽນ ແລ້ວກໍເຮົາຄິດວ່າມັນຕ້ອງຜ່ານແຫຼະ. ມື້ນີ້ແຫຼະຜົນສອບອອກ ດຽວຖ້າບອກ. ເອີ ກໍໂທຖາມອາຈານເບິ່ງ. ເອີ ຄັນບໍ່ຜ່ານເຮົາກໍຕັ້ງໃຈຮຽນໃໝ່ອີກ ເພາະວ່າມັນຮຽນຍາກເດ້ ຮຽນພາສາດອກ. ແມ່ນແລ້ວ ບໍ່ພາສາເຮົາ. ມື້ນີ້ພໍ່ລົມກັນກັບແມ່ເບິດເຊົ້າວ່າ ຫັ້ນແຫຼະ ແມ່ໄພກໍໂທຫາວ່າ ໂອ້ ແມ່ໄພ ມັນມີແຕ່ຄົນກຸ່ມໂທຫາ. ເອີ. ເຮົາມື້ວານ ໄອ້ຄຳບັດໄປໄທພຸ້ນ. ເອີ ຄຳ ເອີ ຄຳໄປໄທ. ເຮົາກໍໂທບອກໄອ້ຄຳແລ້ວວ່າເຮົາຫັ້ນນອນ ເພາະມື້ຄືນນີ້ເຮົານອນເດິກ ເພາະວ່າເຮົານອນລັດແລງເດ້ ເຮົານອນລັດແລງຈົນຮອດ 10 ໂມງພຸ້ນນະ ແລ້ວເຮົາຕື່ນມາອາບນ້ຳ ແລ້ວເຮົານອນບໍ່ຫຼັບບາດນີ້ນະ. ຢ້ານໂທລະສັບລູກເພບໍ່? ມີຢ່າງດຽວ ເຮົາບໍ່ໄດ້ໄປເລາະໄປຫຼິ້ນ ມີແຕ່ໂທລະສັບຊິເພ. ໂທລະສັບມັນມັກເພໆພັງໆຫັ້ນນະ ມັນແບບຕຽມຊິເພຕະຫຼອດ. ເອົາ ໃຊ້ວຽກໃຊ້ງານໜັກ ໃຊ້ງານໜັກ. ມີແຕ່ຄົນບອກວ່າ ນ້ອງຕຸກຕາ ຊື້ໂທລະສັບໃໝ່ຊາ ຊື້ໂທລະສັບໃໝ່ຊາ. ກະຖ້າອີ່ພໍ່ຂາຍຢາງຢູ່ເນາະ ກະຊິຂໍເງິນອີ່ພໍ່ຊື້. ຖ້າອີ່ພໍ່ຂາຍຢາງກ່ອນ ດຽວຊິຄ່ອຍໆເອົາເງິນໃຫ້ອີ່ພໍ່ໄປຊື້ໂທລະສັບເອົາ. ໂທລະສັບມັນມັກດັບໆມາ ແລ້ວແບບມັນມັກດັບໆເປີດໆ ບາງທີກະສາກບໍ່ເຂົ້າແດ່ ອີ່ຫຍັງຊີ້ນະທຸກຄົນ ມັນແບບ ໃຊ້ງານໜັກ ໃຊ້ງານມັນຫຼາຍ ໃຊ້ມາຫຼາຍປີລະຊີ້ນະ. ແຕ່ກໍຫາຊື້ຢູ່ ເພາະວ່າເຮົາກໍເບິ່ງໆລາຄາໄວ້ ເພາະວ່າເຮົາຊື້ມືໜຶ່ງອະ ມັນບໍ່ໄຫວ ເພາະວ່າຄັນຊິຊື້ກໍຕ້ອງຊື້ແບບມັນຫຼາຍໆກິກຫັ້ນນະ ພື້ນທີ່ຫຼາຍໆ ແລ້ວມັນກໍຕ້ອງແບບ ກໍເລີຍຫາເບິ່ງມືສອງຢູ່. ແມ່ນ ກໍເລີຍແບບຫາເບິ່ງມືສອງ ແບບມືສອງທີ່ລາຄາແບບມັນໂອເຄ ແລ້ວກໍກິກມັນພື້ນທີ່ກໍຫຼາຍຊີ້ນະ. ແມ່ໄປທາງໃດ? ແມ່ໄປຕະຫຼາດ. ເບິ່ງໂຕເປັດນະ ເບິ່ງໂຕເປັດນະ. ເອີ ນີ້ມາແລ້ວເດ້ ເວົ້າແລ້ວກໍໄດ້ ເວົ້າບໍ່ທັນສຸດຄວາມ. ຂີ່ລົດເມມາຫວາ? ຂີ່ລົດຕູ້ມາ. ລົດຕູ້ບໍ່ມີແອພໍ່ ລະຄິດເບິ່ງວ່າປະຕູປິດເບິດເລີຍ ເປີດບໍ່ໄດ້ ຂີ້ຝຸ່ນເຂົ້າ. ເອົ້າ ລົດຕູ້ບໍ່ມີແອ ບໍ່ຮ້ອນ? ກໍເກືອບຕາຍເລີຍ. ຄິດເບິ່ງ ພໍ່ຄິດສະພາບເຮົາຫັ້ນ. ຮະ? ເຮົາວ່າເຮົາຊິເຮັດຕຳໜໍ່ໄມ້ສົ້ມ ມາກັບ ໄປ ດຽວຫັ້ນກ່ອນ. ອີ່ພໍ່ບໍ່ຮູ້ວ່າເຮົາມາ ອີ່ພໍ່ບໍ່ຮູ້ວ່າເຮົາມາແມະ. ອ້າວ ບໍ່ມີໃຜຮູ້ວ່າເຮົາມາເລີຍ. ໄທເກີກະແລ່ນມາກອດ ຕາສັງຕາສັງຂະໜາດ ແມ່ນມີຄົນບອກ ບໍ່ໄດ້ບອກ ແລ່ນມາກອດເອງ. ເສຍພາສີຫຍັງ? ເສຍເງິນ. ພາສີພໍ່ບໍ່ມີແຕ່ເງິນ. ພາສີຫຍັງ? ພາສີຂີ້ຕົວະ. ພາສີຕົວະ. ໂອ້ ຕົວະພໍ່ຕ້ອງໄດ້ເສຍເງິນ. ໂອ້ ຕາຢ້ານ ເປັນຕາຢ້ານເນາະ ຕົວະພໍ່ຕ້ອງໄດ້ເສຍເງິນ. ນັ້ນແຫຼະ ໄປ ກຸກກິກກະທາໄປເອົາໄປເລີຍລະ. ອ່ະ ໂອ້ ເຈົ້າຄ້າງໝໍ້ຕົ້ມໃຫ້ເຮົາຫວາ? ອໍ ຕົ້ມໃຫ້ແກງໄຂ່ ຢ່າລືມ. ມາ ມາ ດຽວອັນນັ້ນກ່ອນ ດຽວອົງເຕງກໍຊິໄປຕໍ່ ກໍຄືເຮົາຈະພາກັນ ຮະ? ພໍບໍ່? ໂອ້ ນ້ອຍແທ້. ນ້ອຍແມ່ນບໍ່? ເອີ ເຈົ້າໄປເອົາດອກ ດຽວກັບມາກ່ອນ. ໄປທຸກຄົນ ດຽວເຮົາຈະພາກັນໄປລັກເອົາໝາກໄຟ. ຕະແດມ. ລັກເອົາໝາກໄຟກັນ. ໂອເຄທຸກຄົນ ຄລິບນີ້ນ້ອງເຕັງກໍຂໍຕົວລາໄປກ່ອນ. ຈັ່ງໃດກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ນ້ອງຕຸກຕາຄລິບຕໍ່ໄປແດ່ເດີ. ຄລິບນີ້ໄດ້ມາຮອດເຮືອນມາຮອດຊານແລ້ວ ໄດ້ມາພົບອີ່ພໍ່ມາພົບອີ່ແມ່ແລ້ວ ເພາະວ່າອີ່ພໍ່ອີ່ແມ່ບໍ່ທັນຮູ້ເລື່ອງນີ້ເລີຍວ່ານ້ອງເຕັງກັບມາເຮືອນ ຊຶ່ງພໍ່ສົມສັກແຮ່ງຕົກໃຈໜັກກວ່າແມ່ຄູນອີກທຸກຄົນ. ຢ່າລືມກົດຕິດຕາມເດີ ເປັນກຳລັງໃຈໃຫ້ການໃຊ້ຊີວິດຂອງນ້ອງຕຸກຕາແດ່ເດີທຸກຄົນ. ດຽວຄລິບນີ້ຂໍຕົວໄປກ່ອນ. ສະບາຍດີ ສະຫວັດດີຄ່ະ.